ແຕ່ລະຄົນຮູ້ແລ້ວບໍ່ວ່າໃນລະບົບເອກອັບເທຣດຂອງເຮົາສາມາດເທຣດສະປອດ ຫຼືວ່າຊື້ຫຼຽນຄຣິບໂຕໄວ້ໃນລະບົບເອກອັບເທຣດກໍໄດ້ເນາະ. ສຳລັບຄລິບນີ້ແມ່ນສາວນ້ອຍຈະມາແນະນຳວິທີຊື້ ແລະກະວິທີຂາຍໃຫ້ເດີ້. ຂັ້ນຕອນແລກແມ່ນເຮົາເຂົ້າມາໃນລະບົບເອກອັບເທຣດ ແລ້ວມາບ່ອນຂີດສາມຂີດ ແລ້ວກໍມາບ່ອນຕະຫຼາດ. ໂອເຄ ມັນຈະມີຫຼາຍໆຫຼຽນເນາະ ໃຫ້ເຮົາເລືອກຊື້ ມີຢູ່ປະມານ 30 ຫຼຽນນີ້ແຫຼະ ເຫັນບໍ່? ສຳລັບຄລິບນີ້ແມ່ນຈະມາຊື້ຫຼຽນຂອງ BTC ເດີ້. ໃຫ້ເຮົາຈ້ຳເຂົ້າໄປບ່ອນ BTC ເນາະ ເຫັນບໍ່? ມັນຈະມີຊື້ແລະກະຂາຍ ໃຫ້ເຮົາເລື່ອນລົງມາ ແລ້ວມາຈ້ຳບ່ອນພາບລວມ ພາບລວມ. ຕອນນີ້ສາວນ້ອຍມີຫຼຽນຢູ່ທີ່ແປດຫຼຽນ ດຽວສາວນ້ອຍຈະຊື້ປະມານເຈັດຫຼຽນເດີ້. ເຮົາກໍໃສ່ໄປເລີຍເຈັດຫຼຽນ ແລ້ວກະກົດ ເຫັນບໍ່ buy BTC ຫຼືວ່າຊື້ BTC ເລີຍ ປຶບ ມັນຈະເດ້ງຂຶ້ນມາ ກໍຄືໃຫ້ເຮົາໃສ່ລະຫັດທຸລະກຳຂອງເຮົາ. ເຮົາກໍໃສ່ໄປເລີຍລະຫັດທຸລະກຳຂອງເຮົາແບບໃດ ເຮົາກໍກົດຢືນຢັນເນາະ. ເຮົາກໍກວດເບິ່ງວ່າ ລະຫັດທຸລະກຳຂອງເຮົາຖືກແລ້ວບໍ່. ຄັນວ່າບໍ່ທັນຖືກກໍໃສ່ໃຫ້ມັນຖືກເນາະ ໃສ່ໃຫ້ມັນຖືກ ກົດຢືນຢັນເລີຍ. ປຶບ ໂອເຄ ລຽບຮ້ອຍເນາະ. ຖ້າວ່າມັນເດ້ງມາໜ້ານີ້ແລ້ວ ແປວ່າເຮົາຊື້ສຳເລັດ. ແລ້ວວິທີເບິ່ງເດ້ວ່າເຮົາຊື້ສຳເລັດແລ້ວບໍ່ ໃຫ້ເຮົາອອກຈາກໜ້ານີ້ ແລ້ວກໍມາເຂົ້າບ່ອນກະເປົາ ແລ້ວກໍມາບ່ອນປະຫວັດເນາະ ມາຈ້ຳບ່ອນປະຫວັດນີ້ ມັນຈະຂຽນວ່າຊັບສິນຂອງສັນ ຈ້ຳໄປບ່ອນນີ້. ໂອເຄ ເຫັນບໍ່ ມັນຈະຂຶ້ນມາແລ້ວ. ເຮົາຊື້ BTC ບາງຢ່າງນີ້ເນາະ ເຮົາຈະໄດ້ຢູ່ທີ່ 0.00008 ເນາະ. ເຮົາຊື້ມີແຕ່ເຈັດຫຼຽນເທົ່ານັ້ນເນາະ ກໍໄດ້ບໍ່ຫຼາຍ. ແລ້ວວິທີຂາຍເດ ໃຫ້ເຮົາຈ້ຳບ່ອນນີ້ກໍໄດ້ ຈ້ຳໄປບ່ອນ BTC ເຮົາຊື້ບາງຢ່າງນີ້ເນາະ ຈ້ຳເຂົ້າໄປປຶບ ແລ້ວມາກົດບ່ອນຂາຍເລີຍ ເຫັນບໍ່ ຈ້ຳໄປບ່ອນຂາຍເລີຍ. ໂອເຄ ມັນຈະເດ້ງມາໜ້ານີ້ເນາະ. ໃຫ້ເຮົາເລື່ອນລົງມາ ແລ້ວກໍມາຈ້ຳບ່ອນມູນຄ່າ ມາຈ້ຳບ່ອນພາບລວມເນາະ ຈ້ຳບ່ອນພາບລວມ ຂາຍຢູ່ທີ່ 6.22 ແລ້ວກົດຂາຍ BTC ເລີຍ ປຶບ ໂອເຄ. ງ່າຍໆເນາະ ວິທີຊື້ແລ້ວກໍວິທີຂາຍ ເຮົາກໍໄດ້ຂາຍໄປເປັນທີ່ລຽບຮ້ອຍເນາະ. ບາດນີ້ເຮົາມາເບິ່ງເນາະ ເຂົ້າໄປບ່ອນເກົ່າ ເຂົ້າໄປບ່ອນຊັບສິນວ່າຍັງເຫຼືອເທົ່າໃດ. ເຂົ້າມາບ່ອນກະເປົາ ແລ້ວກະເຫັນບໍ່ ຈະຍັງເຫຼືອຢູ່ທີ່ 0.00001 ເນາະ. ເຮົາກະຈະຂາດທຶນໜ້ອຍໜຶ່ງ ເພາະວ່າລາຄາມັນລົງເນາະ. ນີ້ຈະເປັນວິທີຊື້ ວິທີຂາຍເດີ້ ວິທີຊື້ຫຼຽນໄວ້ໃນລະບົບເອກອັບເທຣດ. ສຳລັບໃຜທີ່ຢາກຊື້ ແລ້ວກະຢາກຖືເກັບກຳໄລໄລຍະຍາວກໍໄດ້ເນາະ ໃນລະບົບເອກອັບເທຣດ. ຖ້າວ່າລາຄາມັນຂຶ້ນ ເຮົາກໍຈັ່ງຂາຍ ແລະ ຖ້າວ່າລາຄາມັນລົງ ເຮົາກໍຖືໄວ້ຈົນລາຄາມັນຂຶ້ນພຸ້ນແຫຼະ.